ສະບາຍດີ ເຊົ້າວັນພະຫັດແລ້ວເນາະ. ໂອ້ຍ ຈະແມ່ນວັນເດືອນປີເຄື່ອນໄປໄວຂະໜາດ. ມື້ນີ້ອາກາດສົດຊື່ນເນາະ ຫຼັງຈາກຝົນຕົກ. ທຸກຄົນຫຼຽວເບິ່ງຟ້າບ້ານໃຜບ້ານລາວເບິ່ງດູ ເປັນສີຄາມຄືບ້ານແມ່ແກ້ວບໍ່? ຫຼັງຈາກທີ່ວ່າຝົນຕົກເນາະ ສານ PM ກະຫາຍໄປເລີຍ ເຮັດໃຫ້ອາກາດບໍລິສຸດສົດຊື່ນ ໄດ້ຕາກແດດ ໄດ້ອອກມານອກບ້ານຢ່າງສະຫວາດສະເຫວີຍເລີຍມື້ນີ້ນະ. ໂດຍອອກກຳລັງກາຍປະມານ 20-30 ນາທີ ແລ້ວແມ່ແກ້ວກະຊິໄປຕົ້ມເຂົ້າປຽກປ້ອນເຂົ້າແມ່ເຖົ້າເນາະ. ແກ້ວມະນີກະເອົາແມ່ເຖົ້າເຂົ້າຫ້ອງນ້ຳລຽບຮ້ອຍລະ ແມ່ແກ້ວກະຊິໄດ້ໄປປ້ອນເຂົ້າປ່ຽນໜ້າທີ່ກັນເນາະ. ແມ່ແກ້ວວ່າ ຂໍອອກກຳລັງກາຍແດ່ເດີ ບໍ່ໄດ້ອອກສອງມື້ລະ ວ່າ ຂໍອອກແດ່ວ່າ. ໂດຍ ບາດແລ້ວແມ່ແກ້ວກໍມາເອົາແມ່ເຖົ້າລຸກເນາະ ປ້ອນເຂົ້າລາວ. ແກ້ວມະນີເອົາເຂົ້າຫ້ອງນ້ຳຜູ້ດຽວມື້ນີ້ນະ ຄອຍດັນໄປເນາະ. ໂອເຄ ໂຊກດີ ຂໍມີຄວາມສຸກ ໂຊກລາບທຸກຄົນເດີ. ບາຍ ຄລິບໜ້າພົບກັນໃໝ່. ຈະໄດ້ແຊບອະ.